າຍດີ ລຸກແຕ່ງໜ້າລາວຊູເປີໂມເດວມື້ນີ້ ນອກຈາກຈະມີຜິວທີ່ລຽບນຽນແລ້ວ ແຕ່ຢ່າລືມວ່າຄິ້ວກໍເປັນອົງປະກອບໜຶ່ງທີ່ສຳຄັນຫຼາຍ ທີ່ຈະຊ່ວຍເຮັດໃຫ້ໃບໜ້າຂອງເຮົາແລເບິ່ງນ້ອຍລົງ. ໂຕນີ້ເລືອກໃຊ້ໂບແຟນຕາຊີຂີດຄິ້ວ ແລະ ເພີ່ມຄວາມນຸ້ມໃຫ້ກັບຄິ້ວໂດຍການໃຊ້ຄັລເລີສະເຕ 16 ຊົ່ວໂມງອາຍແຊໂດສີນ້ຳຕານ. ຫຼັງຈາກນັ້ນໂຕນີ້ຈະໃຊ້ໂບແຟນຕາຊີໃນເບື້ອງທີ່ເປັນເຈວປັດທັບ. ເທົ່ານີ້ກໍຈະໄດ້ຄິ້ວທີ່ສວຍງາມ ແລະ ໂດດເດັ່ນເທິງເວທີ. ດຽວເຮົາມາເບິ່ງນຳກັນເລີຍ.